ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ຈະມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ທ່ານ ຫວັງ ອີ້ ເຂົ້າຮ່ວມພິທີໄຂກອງປະຊຸມເຈົ້າໜ້າທີ່ອາວຸໂສຄັ້ງທຳອິດຂອງອົງການຮ່ວມມືເສດຖະກິດອາຊີປາຊີຟິກປີ 2026. ວັນທີ 10 ກຸມພານີ້, ທ່ານ ຫວັງ ອີ້ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ລັດຖະມົນຕີກະຊວງການຕ່າງປະເທດຈີນ ໄດ້ເຂົ້າຮ່ວມພິທີໄຂກອງປະຊຸມເຈົ້າໜ້າທີ່ອາວຸໂສຄັ້ງທຳອິດຂອງອົງການຮ່ວມມືເສດຖະກິດອາຊີປາຊີຟິກ ຫຼື ເອເປັກ ປີ 2026 ຢູ່ນະຄອນກວາງໂຈວ ສາທາລະນະລັດປະຊາຊົນຈີນ. ທ່ານ ຫວັງ ອີ້ ກ່າວວ່າ, ປີນີ້ແມ່ນປີທີ່ຈີນຮັບໜ້າທີ່ເປັນເຈົ້າພາບເອເປັກຄັ້ງທີ 3 ທັງເປັນການກັບມາຮັບໜ້າທີ່ອີກຄັ້ງໃນຮອບ 12 ປີ. ທ່ານ ສີ ຈິ້ນຜິງ ປະທານປະເທດຈີນ ຊີ້ໃຫ້ເຫັນວ່າ, ພວກເຮົາຕ້ອງຍຶດໝັ້ນຈຸດປະສົງດັ້ງເດີມຂອງເອເປັກ ໃນການຊຸກຍູ້ການເຕີບໂຕຂອງເສດຖະກິດ ແລະ ການເພີ່ມຄວາມຜາສຸກໃຫ້ແກ່ປະຊາຊົນ, ຍຶດໝັ້ນຮ່ວມກັນຊົມໃຊ້ໂອກາດ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ທ່າມກາງການເປີດປະຕູ ແລະ ການພັດທະນາ, ຊຸກຍູ້ເສດຖະກິດໂລກາພິວັດແບບໃຫ້ຜົນປະໂຫຍດຢ່າງທົ່ວເຖິງ ແລະ ກວມລວມ, ສ້າງປະຊາຄົມອາຊີປາຊີຟິກ. ທ່ານ ຫວັງ ອີ້ ກ່າວຕື່ມວ່າ, ຈີນກຳນົດເອົາການສ້າງປະຊາຄົມອາຊີປາຊີຟິກ, ຊຸກຍູ້ຄວາມຈະເລີນຮຸ່ງເຮືອງຮ່ວມກັນ ເປັນຫົວຂໍ້ຂອງກອງປະຊຸມປີນີ້ ແລະ ຈະຊຸກຍູ້ວາລະກອງປະຊຸມປີນີ້ ໂດຍປິ່ນອ້ອມສາມຂົງເຂດບຸລິມະສິດ ຄື ການເປີດປະຕູ, ການປະດິດສ້າງໃໝ່ ແລະ ການຮ່ວມມື. ພວກເຮົາຄວນຫວນຄືນຈຸດປະສົງດັ້ງເດີມຂອງການຮ່ວມມືໃນອາຊີປາຊີຟິກ, ສຸມໃສ່ການພັດທະນາໃນອະນາຄົດຂອງເອເປັກ, ຊຸກຍູ້ໃຫ້ກອງປະຊຸມຜູ້ນຳເສດຖະກິດເອເປັກປີນີ້ ເປີດເຜີຍເອກະສານຜົນງານທີ່ມີທິດທາງຢ່າງຈະແຈ້ງ ແລະ ເນື້ອໃນອຸດົມສົມບູນ. ທ່ານຜູ້ຊົມ ແລະ ມາຕໍ່ກັນທີ່ຂ່າວ ທ່ານ ສີ ຈິ້ນຜິງ ຢື້ຢາມຖາມຂ່າວກອງທັບກ່ອນບຸນກຸດຈີນ. ວັນທີ 10 ກຸມພານີ້, ເນື່ອງໃນໂອກາດວັນບຸນປີໃໝ່ ຫຼື ກຸດຈີນໃກ້ຈະໝູນວຽນມາເຖິງ, ທ່ານ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດ ແລະ ປະທານຄະນະກຳມະການທະຫານສູນກາງຈີນ ໄດ້ກວດກາສະພາບການປະຈຳການ ແລະ ການປະຕິບັດໜ້າທີ່ຂອງທົ່ວກອງທັບຜ່ານທາງວິດີໂອ ຢູ່ຕຶກ 81 ຫຼື ປາອີ ທີ່ນະຄອນຫຼວງປັກກິ່ງ. ທ່ານໄດ້ຕາງໜ້າໃຫ້ສູນກາງພັກ ແລະ ຄະນະກຳມະການທະຫານສູນກາງ ສະແດງຄວາມຢື້ຢາມຖາມຂ່າວຢ່າງຈິງໃຈ ແລະ ກ່າວຄຳອວຍພອນບຸນປີໃໝ່ກຸດຈີນ ແກ່ຜູ້ບັນຊາການ ແລະ ທະຫານທົ່ວກອງທັບປົດປ່ອຍປະຊາຊົນຈີນ, ນາຍ ແລະ ພົນທະຫານ, ກອງຕຳຫຼວດປະກອບອາວຸດ, ເຈົ້າໜ້າທີ່ພົນລະເຮືອນຂອງກອງທັບ, ທະຫານກອງໜູນ ແລະ ທະຫານຮາບທຸກທົ່ວໜ້າ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.